ະບາຍດີທ່ານຜູ້ຊົມທີ່ເຄົາລົບ. ໃນມື້ນີ້ລາຍການຂອງພວກເຮົາໄດ້ມີໂອກາດມາຢ້ຽມຢາມບູດຂອງທາງແຂວງຄຳມ່ວນ ໃນໂອກາດທີ່ເພິ່ນໄດ້ມາຮ່ວມວາງສະແດງໃນງານມະຫະກຳສີມືຫັດຖະກຳລາວຄັ້ງທີ 17 ຢູ່ທີ່ສູນການຄ້າລາວໄອເຕັກ. ໃນໂອກາດດັ່ງກ່າວນີ້ ທາງລາຍການຂອງເຮົາກໍຈະສຳພາດໄປແຕ່ລະບູດ ແຕ່ລະບູດໃນແຕ່ລະມື້ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຮູ້ວ່າແຕ່ລະແຂວງມີອັນໃດແດ່ທີ່ໂດດເດັ່ນ ທີ່ເພິ່ນເອົາມາຮ່ວມໃນງານວາງສະແດງໃນເທື່ອນີ້. ແຕ່ສິ່ງທີ່ພິເສດກໍຄືຕິດພັນກັບວຽກງານການທ່ອງທ່ຽວ. ແຕ່ລະແຂວງແມ່ນໄດ້ຢິບຍົກເອົາຜະລິດຕະພັນເດັ່ນຂອງແຂວງມາຮ່ວມໃນການວາງສະແດງ ແລະ ກໍຖືໂອກາດນີ້ໃນການໂຄສະນາປະຊາສຳພັນໃຫ້ກັບບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ເຖິງຜະລິດຕະພັນເດັ່ນຂອງແຂວງ ລວມໄປເຖິງສະຖານທີ່ທ່ອງທ່ຽວທີ່ມີຄວາມໂດດເດັ່ນປະຈຳແຂວງຂອງຕົນເອງ. ແລະ ນັ່ງຢູ່ທາງຂ້າງຂ້າພະເຈົ້ານີ້ເອງກໍຄືທາງ ອອກມາໃນນາມບູດຂອງແຂວງຄຳມ່ວນເນາະ. ເຈົ້າ ສະບາຍດີ ສະບາຍດີ ສະບາຍດີເອື້ອຍ. ເຈົ້າ ກ່ອນອື່ນເບິດໃຫ້ເອື້ອຍແນະນຳໂຕກັບທາງທ່ານຜູ້ຊົມກ່ອນເນາະ ວ່າມີຊື່ສຽງຮຽງນາມວ່າແນວໃດ ຈາກພາກສ່ວນໃດເນາະ? ເຈົ້າ ກ່ອນອື່ນກໍສະບາຍດີເນາະ. ຂ້າພະເຈົ້າຊື່ນາງພູໄຊ ສີມຸກດາເນາະ ມາຈາກແຂວງຄຳມ່ວນ ກໍຄືວ່າຢູ່ຂະແໜງທ່ອງທ່ຽວ ແລ້ວກໍພະແນກ ທວທ ແຂວງຄຳມ່ວນເນາະ ແລ້ວກໍໄດ້ນຳເອົາຜະລິດຕະພັນຂອງທ້ອງຖິ່ນທີ່ກ່ຽວພັນກັບການທ່ອງທ່ຽວເນາະ ຂອງແຂວງຄຳມ່ວນ ເຊັ່ນວ່າຈະເປັນຜ້າຍ້ອມສີທຳມະຊາດເນາະ ຈະຄ້າຍໆແບບນີ້ແຫຼະ ແລ້ວກໍຄືຂ້າພະເຈົ້າຄອງຄໍນີ້ເນາະ ເປັນຜ້າຄອງຄໍ ແລ້ວກໍເປັນລາຍເອກະລັກຂອງແຂວງ ຂອງທ້ອງຖິ່ນສະເພາະເນາະ. ຍົກຕົວຢ່າງວ່າຄືຜ້າຕົວນີ້ເນາະ ມີຜ້າຕົວນີ້ ອັນນັ້ນ ແລ້ວກໍຈະມີແພຫຼາຍໆອັນເນາະ ທີ່ເປັນຜ້າທີ່ຍ້ອມສີທຳມະຊາດ ເພາະວ່າໄທເຮົາກໍມີໂຄງການຈະໄປສະໜັບສະໜູນຂອງອັນນັ້ນ ເວົ້າເລື່ອງຜະລິດຕະພັນທ້ອງຖິ່ນຂອງປະຊາຊົນທີ່ຢູ່ໃກ້ກັບແຫຼ່ງທ່ອງທ່ຽວເນາະ. ພວກເຮົາກໍໄດ້ສະໜັບສະໜູນສີໄມ້ລາຍມື ຍົກຕົວຢ່າງວ່າເອົາເຂົາເຈົ້າໄປຝຶກຍ້ອມສີທຳມະຊາດ ໃຊ້ເຕັກນິກແບບ ໃຊ້ເຕັກນິກແບບວ່າແບບເປັນທ້ອງຖິ່ນ ທ້ອງຖິ່ນເນາະ ແລ້ວກໍເປັນສີໄມ້ລາຍມືຂອງປະຊາຊົນແທ້ໆ. ແລ້ວກໍຄືມາໃນມື້ນີ້ກໍຄືວ່າ ພວກເຮົາຈະໄດ້ເອົາເຄື່ອງທີ່ວ່າຜະລິດຕະພັນຂອງຊາວບ້ານນັ້ນມາວາງສະແດງເນາະ ແລ້ວກໍຄັນຊິເວົ້າແລ້ວກໍມາຂາຍ ທັງວາງສະແດງ ແລ້ວກໍຈຳໜ່າຍພ້ອມ ຈຳໜ່າຍພ້ອມໃຫ້ຊາວບ້ານ ແລ້ວກໍຊ່ວຍຊາວບ້ານເນາະ. ແລະ ພວກເຮົາກໍມີຫຼາຍຢ່າງ ເຊັ່ນວ່າເຂົ້າໜົມປ້ານເນາະ ອັນນັ້ນກໍເປັນ ຢິບຍົກເອົາອາຫານການກິນທີ່ຂຶ້ນຊື່ຂອງທາງແຂວງມານຳ. ອັນນັ້ນເປັນອາຫານທີ່ເປັນເຂົ້າໜົມທີ່ເປັນເອກະລັກຂອງແຂວງຄຳມ່ວນ ເຂົ້າໜົມປ້ານເນາະ. ແລ້ວກໍຍົກຕົວຢ່າງວ່າຄືອາຫານກໍຊິເປັນໝ່ຳ ແລ້ວກໍແກງໄກ່ໃສ່ສານ ອັນນັ້ນລະເປັນ ຄັນຊິເວົ້າລະ ເມື່ອກ່ອນເພິ່ນກໍເຄີຍເຮັດເປັນຄຳຂວັນຂອງແຂວງຄຳມ່ວນເນາະ. ອັນນີ້ແກງໄກ່ໃສ່ສານ ມີໝ່ຳ ແລ້ວກໍມີເຂົ້າໂຄບເນາະ ແລ້ວກໍມີເຂົ້າໜົມປ້ານ. ອັນນີ້ລະເປັນຄົນໄປແຂວງຄຳມ່ວນກໍຕ້ອງໄດ້ຊີມໂຕນີ້ ກໍຕ້ອງໄດ້ກິນໂຕນີ້ເນາະ ເປັນອາຫານ ເປັນອາຫານທີ່ເປັນເອກະລັກຂອງແຂວງຄຳມ່ວນ. ຖ້າໄປແລ້ວບໍ່ໄດ້ກິນແກງໄກ່ໃສ່ສານ ບໍ່ໄດ້ໄປກິນເຂົ້າໜົມປ້ານ ບໍ່ໄດ້ໄປກິນໝ່ຳ ແມ່ນໄປບໍ່ຮອດແຂວງຄຳມ່ວນ ແມ່ນບໍ່? ຖືກແລ້ວເນາະ. ແລ້ວຜ່ານມາທາງແຂວງເຮົາເຄີຍເຂົ້າຮ່ວມງານວາງສະແດງແບບນີ້ບໍ່? ແລະ ຜ່ານມານັ້ນພວກເຮົາກໍເຄີຍມາຕະຫຼອດເນາະ ທີ່ວ່າໂຄງການມັນມີຢູ່ສອງໂຄງການ ຄືໂຄງການນິວຊີແລນເນາະ ທ່ານທະວີເພັດ ອຸລາຫັ້ນ ເພິ່ນຈະເອົາລົງໄປຫາພວກເຮົາ ຄືໂຄງການນິວຊີແລນ ແລະ ໂຄງການ ADB ເນາະ ພວກເຮົາກໍໄດ້ລົງໄປສະໜັບສະໜູນ ເພິ່ນເອົາໄປຊ່ວຍຍົກຂີດຄວາມສາມາດໃຫ້ປະຊາຊົນທ້ອງຖິ່ນ ແລ້ວກະສ້າງຄວາມເຂັ້ມແຂງໃຫ້ປະຊາຊົນທ້ອງຖິ່ນ ແລ້ວກະໜຶ່ງ ສອງມາກໍຄືວ່າ ເວົ້າເລື່ອງການມີສ່ວນຮ່ວມລະຫວ່າງການວາງແຜນການທ່ອງທ່ຽວ ລະຫວ່າງພາກທຸລະກິດ ແລະ ພາກເອກະຊົນ ພາກລັດເນາະ. ອັນນະ ເພາະວ່າພວກເຮົາຜ່ານມາ ພວກເຮົາເຄີຍວາງແຜນ ແຕ່ພາກລັດລະມັນບໍ່ໄດ້ຜົນ ມັນບໍ່ໄດ້ຜົນເນາະ. ເຮົາກໍຈະເອົາທຸລະກິດນີ້ເຂົ້າມາມີສ່ວນຮ່ວມ. ມີທຸລະກິດເຂົ້າມາມີສ່ວນຮ່ວມ ມີພໍ່ແມ່ປະຊາຊົນເຂົ້າມາມີສ່ວນຮ່ວມ ເຈົ້າ ກ່ຽວກັບວຽກງານການທ່ອງທ່ຽວ. ເຈົ້າ ເມື່ອເວົ້າເຖິງວຽກງານຂອງການທ່ອງທ່ຽວແລ້ວ ແນ່ນອນ ຖ້າເວົ້າເຖິງແຂວງຄຳມ່ວນແລ້ວ ກໍມີສະຖານທີ່ທ່ອງທ່ຽວຫຼາຍແຫ່ງທີ່ຂຶ້ນຊື່ ແລະກໍຫຼາຍແຫ່ງທີ່ບາງຄົນນັ້ນບອກວ່າຍັງບໍ່ມີໂອກາດໄປສຳຜັດ ແຕ່ກໍຈະຫາໂອກາດໄປສຳຜັດດ້ວຍໂຕຂອງເຂົາເອງເນາະ ດ້ວຍໂຕຂອງນັກທ່ອງທ່ຽວເອງ. ເຈົ້າ ແລະໃນຈຸດນີ້ເອງ ໃນນາມທີ່ເອື້ອຍເອງເປັນ ຮ້ອງວ່າເປັນເຈົ້າຂອງຖິ່ນເນາະ ເປັນເຈົ້າຖິ່ນນີ້ ເຈົ້າ ມີສະຖານທີ່ທ່ອງທ່ຽວອັນໃດໆທີ່ຢາກແນະນຳໃຫ້ກັບທາງທ່ານຜູ້ຊົມ ກໍຄືບັນດານັກທ່ອງທ່ຽວ ບໍ່ວ່າຈະເປັນ ເຈົ້າ ສະຖານທີ່ທ່ອງທ່ຽວທີ່ຂຶ້ນຊື່ຢູ່ແລ້ວ ລວມໄປເຖິງສະຖານທີ່ທ່ອງທ່ຽວທີ່ກຳລັງຄົ້ນພົບໃໝ່. ເຈົ້າ ອັນນີ້ຄັນຊິເວົ້າແລ້ວເນາະ ກໍເປັນແຫຼ່ງທ່ອງທ່ຽວ ແຂວງຄຳມ່ວນກໍເປັນແຂວງໜຶ່ງທີ່ມີແຫຼ່ງທ່ອງທ່ຽວໂດດເດັ່ນ ແລ້ວກໍເປັນ ເປັນທີ່ບໍ່ມີຄືແຂວງອື່ນເນາະ. ຍົກຕົວຢ່າງວ່າຄືຖ້ຳກອງລໍ ເປັນຖ້ຳທີ່ນ້ຳລອດພື້ນ ແລ້ວກໍຄວາມຍາວ 7 ກິໂລເຄິ່ງເນາະ. ແລ້ວກໍຖ້ຳອັນນັ້ນ ນ້ຳລອດເຊບັ້ງໄຟ ມີຖ້ຳກອງລໍ ຖ້ຳນ້ຳລອດເຊບັ້ງໄຟ ສອງຖ້ຳນີ້ຈະມີຄວາມໂດດເດັ່ນເຊັ່ນດຽວກັນເນາະ. ແລ້ວກໍເປັນທີ່ຮູ້ຈັກຂອງຊາວຕ່າງປະເທດຫຼາຍທີ່ສຸດເນາະ. ແລະ ໄທບ້ານກອງລໍຫັ້ນເປັນບ້ານໜຶ່ງທີ່ມີການບໍລິການເລື່ອງການທ່ອງທ່ຽວ ເກືອບວ່າເຂົາເຈົ້າຫັ້ນມີປະສົບການທີ່ດີທີ່ສຸດເນາະ. ມີການຈັດຕັ້ງກຸ່ມເປັນລະອຽດ ຢູ່ໃນນັ້ນກໍສ່ວນຫຼາຍຕ່າງປະເທດເນາະ ເປັນອັນດັບໜຶ່ງ ແລະ ມີຮ້ານອາຫານສະເພາະຮອງຮັບນັກທ່ອງທ່ຽວ ແລ້ວກໍມີໂຮມສະເຕເນາະ ຢູ່ຫັ້ນ ຢູ່ບ້ານກອງລໍຫັ້ນ ແລະ ມີຫຼາຍທາງເລືອກເນາະ ສຳລັບນັກທ່ອງທ່ຽວ ມີບ້ານພັກ ແລະ ມີໂຮງແຮມ ແລ້ວກໍມີຣີສອດ ແລ້ວກໍມີໂຮມສະເຕ ແລະ ເວົ້າເລື່ອງເຖິງໂຮມສະເຕນັ້ນ ນັກທ່ອງທ່ຽວກໍຍັງເລືອກເຊັ່ນດຽວກັນເນາະ ປັດຈຸບັນນີ້ຫັ້ນນະ ເພາະວ່າຄືນໜຶ່ງ 50 ພັນ ເຂົາເຈົ້າຈະສາມາດກິນເຂົ້າໄດ້ຢູ່ສອງຄາບເນາະ. ເພາະວ່າເປັນຫຍັງ ອັນນີ້ແມ່ນຢູ່ທາງກອງລໍບໍ? ອັນນີ້ແມ່ນບ້ານກອງລໍເນາະ ເພາະວ່ານັກທ່ອງທ່ຽວບາງກຸ່ມເຂົາເຈົ້າກໍຢາກຮູ້ວິຖີຊີວິດຂອງຊາວບ້ານວ່າ ກັບວິຖີຊີວິດແບບຊາວບ້ານ ເຂົາເຈົ້າຈຶ່ງເລືອກວ່າ ຕ້ອງໄປນອນໂຮມສະເຕເນາະ. ອັນນີ້ມັນເປັນກຸ່ມໜຶ່ງທີ່ວ່າເຂົາເຈົ້າສົນໃຈເນາະ. ເອົາ ເວົ້າໃຫ້ເຫັນພາບແບບນີ້ແລ້ວ ແນ່ນອນລະຢາກໄປແລ້ວບັດນີ້ນະ. ແລ້ວກໍນອກຈາກນັ້ນ ນອກຈາກຖ້ຳແລ້ວກໍມີຂຸນນ້ຳກອງແລງເນາະ ແລ້ວກໍມີຖ້ຳພະໜອງປາຝາ ແລ້ວກໍມີແຫຼ່ງທ່ອງທ່ຽວທາງວັດທະນະທຳ ກໍຄືພະທາດສີໂຄດຕະບອງ. ອັນນັ້ນກໍເປັນວັດທີ່ ທ່ຽວທຳມະຊາດ ແລ້ວບັດນີ້ວັດທະນະທຳ ຄູ່ບ້ານຄູ່ເມືອງຂອງແຂວງຄຳມ່ວນນັ້ນແຫຼະ. ແລ້ວກໍຫຼາຍໆສະຖານທີ່ເນາະ ຂອງແຫຼ່ງທ່ອງທ່ຽວຢູ່ແຂວງຄຳມ່ວນ ຖ້າວ່າຕິດພັນກັບອັນນ່າ ທີ່ມີການພັດທະນາແລ້ວ ການທ່ອງທ່ຽວທາງດ້ານປະຫວັດສາດເດ ຈະໄປທ່ຽວທາງດ້ານໃດ ທາງດ້ານປະຫວັດສາດ? ປະຫວັດສາດນີ້ກໍມີຫຼາຍບ່ອນເນາະ ເພາະວ່າຄັນຊິອະທິບາຍໄປນີ້ຫຼາຍເນາະ. ເອົາຍົກຕົວຢ່າງເດັ່ນໆ ອັນນ່າ ຕົວຢ່າງວ່າ ຕົວເດັ່ນໆ ທາງປະຫວັດສາດນີ້ຈະມີຢູ່ ອັນນ່າ ບາງແຫຼ່ງກໍເປັນທາງປະຫວັດສາດ ແລ້ວກໍເປັນທາງວັດທະນະທຳເນາະ. ຕິດພັນກັນ ຕິດພັນກັນ. ຍົກຕົວຢ່າງວ່າຄື ອັນນ່າ ເມືອງທ່າແຂກເກົ່າ ອັນນີ້ກໍເປັນການທ່ອງທ່ຽວອັນໜຶ່ງເນາະ. ຈະເປັນທາງປະຫວັດສາດ ແລ້ວກໍເປັນທາງວັດທະນະທຳ ເພາະວ່າມັນເປັນເຮືອນເກົ່າຂອງຝຣັ່ງ ພວກເຮົາຈະອະນຸລັກໄວ້ ແລະ ເປັນວັດວາອາຮາມທີ່ໃກ້ຄຽງກັບເຮືອນຝຣັ່ງເກົ່າຫັ້ນເນາະ ຢູ່ໃນແຄມຂອງຫັ້ນ ແລ້ວກໍມີ 21 ມີນາຫັ້ນ. ແຕ່ວ່າພວກເຮົາມັນກໍເປັນບ່ອນໜຶ່ງທີ່ພວກເຮົາຈະສາມາດອະທິບາຍໃນເມື່ອກ່ອນວ່າມັນມີ ຕິດພັນກັບປະຫວັດສາດ ຕິດພັນກັບປະຫວັດສາດທີ່ຜ່ານມາເນາະ. ພວກເຮົາກໍສາມາດເປັນບ່ອນທີ່ທ່ຽວຊົມຂອງນັກທ່ອງທ່ຽວໄດ້ເນາະ. ຍ່າງອ້ອມໃນຕົວເມືອງທ່າແຂກ ມັນກໍເປັນອັນໜຶ່ງແລ້ວທີ່ເປັນໜ້າສົນໃຈ. ເຈົ້າ. ແລງມາກໍມີຕະຫຼາດກາງຄືນເນາະ ທີ່ວ່າຮອງຮັບນັກທ່ອງທ່ຽວ ເປັນຕະຫຼາດທີ່ມີອາຫານການກິນຫັ້ນ ສະດວກ ອາຫານການກິນມີຄົບ ບ່ອນພັກບ່ອນເຊົາຮັບຮອງໄດ້ ເຈົ້າ ສຳລັບນັກທ່ອງທ່ຽວ. ແນ່ນອນ ເມື່ອເວົ້າເຖິງລະດູການທ່ອງທ່ຽວທີ່ກຳລັງທີ່ຈະມາເຖິງນີ້ເນາະ ໂດຍສະເພາະກໍແມ່ນລະດູການທ່ອງທ່ຽວ ແລະ ແນ່ນອນ ຫຼັງຈາກອອກພັນສາໄປແລ້ວ ອາກາດເລີ່ມເຢັນລົງ. ສະນັ້ນ ອາກາດເລີ່ມເຢັນແລ້ວ ລະດູການທ່ອງທ່ຽວກໍເລີ່ມເຂົ້າມາ. ນັກທ່ອງທ່ຽວທີ່ຈະໄປທ່ຽວທາງແຂວງຄຳມ່ວນນີ້ ໃນໄລຍະລະດູໜາວນີ້ ຈະໄດ້ສຳຜັດກັບທຳມະຊາດຢູ່ຈຸດໃດທີ່ເດັ່ນ? ໃນໄລຍະລະດູໜາວເນາະ ຈຸດທີ່ເດັ່ນກໍຄືວ່າທ່າຝຣັ່ງເນາະ. ແຕ່ວ່າທ່າຝຣັ່ງນີ້ທີ່ຈິງແລ້ວແມ່ນຍາມແລ້ງຈະເໝາະສົມ ແຕ່ວ່າຍາມລະດູໜາວນີ້ ຝຣັ່ງເຂົາເຈົ້າມັກໄປຫຼິ້ນນ້ຳຢູ່ຫັ້ນເນາະ. ເພາະວ່າເຂົາເຈົ້າຈະໄປສຳຜັດຄວາມເຢັນຕື່ມຫັ້ນນະ. ພິທີກອນເອງຍັງບໍ່ມີໂອກາດ ຍັງບໍ່ເຄີຍໄດ້ໄປເທື່ອ. ທ່າຝຣັ່ງນີ້ຈະເປັນ ເພາະວ່າຝຣັ່ງເຂົາເຈົ້າມັກໄປອາບນ້ຳຢູ່ບ່ອນນັ້ນ ເພາະວ່າມັນເປັນສະຖານທີ່ທີ່ງາມວ່າຊັ້ນຊະ ມີທຳມະຊາດ ມີພູຜາ ແລ້ວກໍມີນ້ຳຢູ່ເຄິ່ງກາງເນາະ ເປັນບ່ອນລອຍນ້ຳຂອງຝຣັ່ງ. ອັນນັ້ນກໍເປັນແຫຼ່ງໜຶ່ງທີ່ນັກທ່ອງທ່ຽວມັກໄປເນາະ. ອັນນີ້ເປັນແຫຼ່ງທ່ອງທ່ຽວໜຶ່ງຂອງແຂວງຄຳມ່ວນທີ່ນັກທ່ອງທ່ຽວ ແລະ ເນັ້ນໄປອັນນັ້ນແທ້ໆ ປັດຈຸບັນນີ້ເນາະ ພວກເຮົາເວົ້າເລື່ອງການພັດທະນາການທ່ອງທ່ຽວຢູ່ແຂວງຄຳມ່ວນ ແລ້ວແມ່ນເນັ້ນໃສ່ເດີລຸບ. ທ່ອງທ່ຽວແບບ ເດີລຸບຫັ້ນມັນມາແຮງທີ່ສຸດ ເປັນກະແສໜຶ່ງຂອງນັກທ່ອງທ່ຽວຕ່າງຊາດເນາະ. ແລະ ແລ້ວພາຍໃຕ້ການຊີ້ນຳຂອງພາກສ່ວນໃດໂຕນີ້ ເປັນຫຍັງ ເດີລຸບນີ້ ເດີລຸບນີ້ກໍເກີດຈາກອັນນ່າ ການພັດທະນາການທ່ອງທ່ຽວ ແລ້ວກໍເປັນໄອເດຍຂອງສອງແຂວງ ລະຫວ່າງບໍລິຄຳໄຊກັບຄຳມ່ວນເນາະ. ເພາະວ່າມັນເສັ້ນທາງເຊື່ອມຕໍ່ກັນ ເປັນ ການທ່ອງທ່ຽວແບບເຊື່ອມຕໍ່ລະຫວ່າງ ມັນຈະເປັນວົງຈອນໜຶ່ງເນາະ ຈະເລີ່ມອອກຈາກທ່າແຂກ ໄປເສັ້ນທາງມະຫາໄຊ ຍົມມະລາດ ນາກາຍ ແລ້ວກໍກ້ຽວເຂົ້າໄປທາງຫຼັກ 20 ໄປຫາວັງນ້ຳໃສຂອງແຂວງບໍລິຄຳໄຊ ແລ້ວກໍກ້ຽວເຂົ້າມາທາງ ໝາຍຄວາມວ່າ ຄັນຖ້າໄປທ່ຽວແບບ The Loop ນີ້ແມ່ນຈະເຫັນເບິດສະຖານທີ່ທ່ອງທ່ຽວທີ່ສຳຄັນ. ເຈົ້າ ສ່ວນຫຼາຍແລ້ວແມ່ນພວກມັກຜະຈົນໄພ ພວກນັກທ່ອງທ່ຽວທີ່ ແມ່ນ ແລ້ວກໍມີເສັ້ນທາງ trekking ຍ່າງປ່າ ຄືຕາດນັນສະນາມເນາະ ເມືອງຄູນຄຳເນາະ. ອັນນີ້ກໍເປັນຫຼາຍໆແຫ່ງທີ່ແຂວງຄຳມ່ວນມີເນາະ. ເຈົ້າ ແລ້ວສະເພາະໃນປີທ່ອງທ່ຽວລາວ 2018 ນີ້ ຫຼັງຈາກທີ່ລາວເຮົາໄດ້ປະກາດເປັນປີທ່ອງທ່ຽວລາວເຕັມໂຕແລ້ວໃນປີ 2018 ຜ່ານມານີ້ ຮ້ອງວ່າເກືອບ 10 ເດືອນເນາະ 9 ເດືອນ 10 ເດືອນຜ່ານມານີ້ ເຫັນວ່າເປັນແນວໃດ? ຖ້າວ່າໃຫ້ທຽບບັນດາຕົວເລກນັກທ່ອງທ່ຽວ ຫຼືວ່າຈຳນວນນັກທ່ອງທ່ຽວທີ່ເຂົ້າມາທ່ຽວເຮົານີ້ເພີ່ມຂຶ້ນບໍ່? ຖ້າວ່າທຽບໃສ່ກັບປີທ່ອງທ່ຽວເນາະ ປັດຈຸບັນນີ້ເຫັນວ່ານັກທ່ອງທ່ຽວນີ້ຄ່ອນຂ້າງຈະເພີ່ມຂຶ້ນເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າເຮົາກໍໂຄສະນາອອກຫຼາຍໆບ່ອນເນາະ ຕົວຢ່າງທາງສື່ສານບໍ ອອນລາຍຫຍັງຕ່າງໆ ວ່າປີນີ້ເປັນປີທ່ອງທ່ຽວຂອງລາວ. ໜຶ່ງມາພວກເຮົາກໍອຳນວຍຄວາມສະດວກເບື້ອງເຂົ້າອອກດ່ານເນາະ ການອຳນວຍຄວາມສະດວກ ແລ້ວກໍ ສິ່ງຮອງຮັບ ຄືຕົວຢ່າງໂຮງແຮມບ້ານພັກ ພວກເຮົາກໍໄດ້ຝຶກອົບຮົມເລື່ອງການບໍລິການບໍ ເລື່ອງການຕ້ອນຮັບ ເລື່ອງລາຄາແມ່ນຫຍັງຕ່າງໆ ບໍ່ໃຫ້ສໍ້ໂກງນັກທ່ອງທ່ຽວເນາະ ສະເພາະປີທ່ອງທ່ຽວລາວ. ແລະ ພວກເຮົາກໍໄດ້ໂຄສະນາຫຼາຍໆດ້ານເນາະ ເພື່ອວ່າໃຫ້ສັງຄົມຮັບຮູ້ອອກໄປທົ່ວໂລກວ່າປີນີ້ເປັນປີທ່ອງທ່ຽວລາວເນາະ. ເຮົາມີການໂຄສະນາເຕັມທີ່ກ່ຽວກັບວຽກງານການທ່ອງທ່ຽວພາຍໃນແຂວງ ແຕ່ວ່າໃນຂະນະດຽວກັນນັ້ນກໍເຮັດໃຫ້ຕົວເລກຂອງນັກທ່ອງທ່ຽວນີ້ເພີ່ມຂຶ້ນ. ເຈົ້າ ເຈົ້າ. ແລ້ວຜະລິດຕະພັນ ເອົາກັບຄືນມາເວົ້າເຖິງງານວາງສະແດງໃນເທື່ອນີ້ ຜະລິດຕະພັນທີ່ເຮົານຳມາວາງສະແດງໃນງານສີມືຫັດຖະກຳລາວໃນຄັ້ງທີ 17 ນີ້ ມີຈັກຊະນິດທີ່ເອົາມາວາງ ແລະ ໃນນີ້ນີ້ເປັນຈັ່ງໃດ ການຈຳໜ່າຍນີ້ ຫຼັງຈາກວາງສະແດງໄປແລ້ວ ຈຳໜ່າຍເປັນແນວໃດ? ຂາຍໝົດບໍ່ນີ້? ເວົ້າເຖິງຜະລິດຕະພັນເນາະ ພວກເຮົາກໍມີຜ້າຍ້ອມທີ່ສີທຳມະຊາດຂອງແຕ່ລະທ້ອງຖິ່ນຂອງແຂວງຄຳມ່ວນ ເພາະວ່າພວກເຮົາມີຫຼາຍແຫຼ່ງທ່ອງທ່ຽວກັບຫຼາຍບ້ານທີ່ຕິດພັນກັບແຫຼ່ງທ່ອງທ່ຽວ. ແຕ່ວ່າເວົ້າເລື່ອງການຕ່ຳແຜ່ນຫັດຖະກຳເນາະ ຕ່ຳຜ້າຕ່ຳແພ ມັນຈະເປັນລາຍແຕກຕ່າງກັນລະຫວ່າງເມືອງເນາະ ເມືອງນີ້ຈະເປັນເອກະລັກຂອງເມືອງນີ້. ຍົກຕົວຢ່າງ ໂຕນີ້ແມ່ນເມືອງນາກາຍ ບ້ານສົບຄຳເນາະ ທີ່ຂ້າພະເຈົ້າຄອງຢູ່ນີ້. ຕ້ອງແມ່ນແບບນີ້. ແມ່ນ. ອັນນີ້ເປັນສີ ສີ ອັນນີ້ເຂົາເຈົ້າເອີ້ນສີທຳມະຊາດເນາະ ເພາະວ່າຈະເປັນຝ້າຍຍ້ອມສີທຳມະຊາດ. ອັນນີ້ເປັນທີ່ນິຍົມຂອງຊາວຕ່າງປະເທດ ທີ່ເຂົາເຈົ້າຈະບໍ່ມັກສີເຄມີເນາະ. ເຈົ້າ ເຈົ້າ. ສະເພາະເປັນຜະລິດຕະພັນນັ້ນ ແລ້ວຈະເປັນເອກະລັກຂອງແຕ່ລະເມືອງເນາະ. ແລ້ວກໍເປັນແພ ເປັນກະເປົາ ແລ້ວກໍເປັນສິ້ນເນາະ ແລ້ວກໍຄັນຊິເວົ້າແລ້ວ ສ່ວນຫຼາຍຈະເປັນເຄື່ອງຫັດຖະກຳຕ່ຳແຜ່ນ. ຂາຍໝົດບໍ່? ພວກເຮົາໄປສົ່ງເສີມ. ຂາຍໝົດບໍ່ນີ້? ແລະ ອັນນີ້ຫັ້ນ ຄັນຊິເວົ້າແລ້ວ ຢາກຄືວ່າຍ້ອງຕົວເອງເນາະ ເພາະວ່າເອົາເລີ່ມແຕ່ມື້ເປີດງານຫາກໍເປັນມື້ທີສອງມື້ນີ້ເນາະ. ແລະ ອັນ ມັນມີກຸ່ມໜຶ່ງຂອງເພິ່ນທີ່ວ່າເພິ່ນເຮັດເຄື່ອງຫັດຖະກຳຢູ່ວຽງຈັນນັ້ນ ເພິ່ນມາເໝົາເອົາເບິດເລີຍເນາະ. ເຄື່ອງເປັນຜ້າເປັນແພ ທີ່ພວກຂ້າພະເຈົ້າເອົາມານີ້ເປັນສິ້ນເປັນຫຍັງຂອງຊາວບ້ານນະ ເພິ່ນເອົາໝົດເລີຍເນາະ. ອັນນີ້ຖືວ່າເປັນໂອກາດດີໃຫ້ກັບບັນດາຊາວຊ່າງຫັດຖະກຳ ເຈົ້າ ຂອງແຂວງຕ່າງໆໃນທົ່ວປະເທດ ທີ່ໄດ້ມີໂອກາດມາເຂົ້າຮ່ວມງານໃນເທື່ອນີ້ ແລະ ມີທັງໂອກາດໃນການໂຄສະນາປະຊາສຳພັນໃຫ້ກັບບັນດາມວນຊົນໄດ້ຮັບຮູ້ເຖິງຜະລິດຕະພັນເດັ່ນຂອງແຂວງ ແລະ ພ້ອມດຽວກັນນີ້ກໍຍັງມີໂອກາດໃນການໂຄສະນາກ່ຽວກັບວຽກງານການທ່ອງທ່ຽວປະຈຳແຂວງນຳອີກ. ທ່ານຜູ້ຊົມ ແລະ ມາຮອດນີ້ເວລາໃນລາຍການຂອງເຮົາກໍເດີນທາງມາຮອດໄລຍະສຸດທ້າຍກັນແລ້ວ ແລະ ໃນມື້ນີ້ເອງຕ້ອງບອກວ່າຂໍຂອບໃຈກັບທາງເອື້ອຍພູໄຊຫຼາຍໆເນາະ ທີ່ໄດ້ສະຫຼະເວລາອັນມີຄ່ານີ້ເຂົ້າມາຮ່ວມໃນລາຍການ ແລະ ກໍໄດ້ສົນທະນາໃຫ້ຮູ້ເຖິງ ແນະນຳໃຫ້ຮູ້ເຖິງຜະລິດຕະພັນອັນໃດແດ່ທີ່ເດັ່ນຂອງແຂວງ, ອາຫານການກິນອັນໃດແດ່ທີ່ຂຶ້ນຊື່, ລວມໄປເຖິງສະຖານທີ່ທ່ອງທ່ຽວອັນໃດແດ່, ສະຖານທີ່ໃດແດ່ນະທີ່ມີຄວາມໂດດເດັ່ນນັ້ນ, ຢ່າລືມຢ່າພາດຫາໂອກາດໄປສຳຜັດດ້ວຍຕົວຂອງທ່ານເອງເນາະ. ແລະ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາໃນລາຍການຂອງພວກເຮົາກໍໝົດເວລາລົງພຽງເທົ່ານີ້. ພົບກັນໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າພ້ອມກັບແຂກຮັບເຊີນໃນລາຍການ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ເຈົ້າ ສະບາຍດີ.